ສະບາຍດີເພື່ອນໆຊາວເພຈເຟສບຸກທຸກຄົນເນາະ. ສຳລັບຄລິບນີ້ແມ່ນເປັນຄລິບທີ່ແອດມິນຈະພາເພື່ອນໆທຸກຄົນນີ້ມາເບິ່ງວິທີການໂພສຄລິບສັ້ນລົງເພຈແບບເຄິ່ງຈໍແບບນີ້ເນາະທຸກຄົນເນາະ. ເຊິ່ງທຸກຄົນນີ້ຄືຊິຄຸ້ນຫູຄຸ້ນຕາກັນແລ້ວເນາະ. ບາງຄົນເຄີຍໂພສເນາະ ບາງຄົນເຄີຍໂພສຢູ່ໃນຟີເຟດ V2 ແຕ່ວ່າດຽວນີ້ບັນຫາມັນຄື ມັນບໍ່ສາມາດໂພສຄລິບແບບເຄິ່ງຈໍໄດ້ອີກແລ້ວເນາະທຸກຄົນເນາະ. ອັນນີ້ແມ່ນຄວາມຮຽກຮ້ອງຕ້ອງການຂອງນ້ອງໆ ທີ່ທັກເຂົ້າມາຖາມເນາະວ່າ ອ້າຍ ດຽວນີ້ນີ້ແມ່ນມັນໂພສຄລິບລົງບໍ່ໄດ້ແລ້ວເດີ ວ່າຊັ້ນນີ້ ມັນບໍ່ເຫັນມັນຂຶ້ນແບບນີ້ນີ້ ຊ່ວຍບອກວິທີແກ້ໄຂໃຫ້ແດ່ນະ. ກໍເລີຍວ່າເອົາໂອກາດນີ້ມາອັບເດດຄລິບລົງຊ່ອງ ຫຼືວ່າລົງເພຈເນາະ ເປັນຄລິບອັບເດດ 2026 ເລີຍເນາະທຸກຄົນເນາະ. ແຕ່ວ່າກ່ອນທີ່ເຮົາຈະໄປຮັບຊົມນັ້ນ ກໍຝາກໃຫ້ນ້ອງໆເຂົ້າໄປຕິດຕາມຊ່ອງຢູທູບ ແລ້ວກະແຟນເພຈແດ່ເດີທຸກຄົນເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ຖ້າພ້ອມແລ້ວເຮົາໄປເບິ່ງກັນເລີຍ. ກ່ອນອື່ນໝົດທຸກຄົນ ໃຫ້ເຮົາໄປດາວໂຫຼດແອັບທີ່ມີຊື່ວ່າ Kiwi Browser ລ່າສຸດເນາະ ພິມຕາມນີ້ເລີຍເນາະ. ອັນນີ້ແມ່ນສຳລັບແອນດຣອຍເດີທຸກຄົນເດີ. ປຶບ ນີ້ ກົດຕົວນີ້ແຫຼະ ກະດາວໂຫຼດເນາະ ລ່າສຸດ. ຫຼັງຈາກເຮົາດາວໂຫຼດແລ້ວ ມັນຈະຂຶ້ນຢູ່ນີ້ ນີ້ ກະໃຫ້ເຮົາໄປຕິດຕັ້ງທຸກຄົນ ກໍຄືຂ້າພະເຈົ້າດາວໂຫຼດແລ້ວເນາະ ມາຕິດຕັ້ງກັນເລີຍ. ອັນນີ້ແມ່ນສອນແບບສົດໆເລີຍເດ້ທຸກຄົນເນາະ. ຕິດຕັ້ງແອັບກະຕິດຕັ້ງສົດໆນຳກັນເລີຍເນາະ. ປຶບ ສຳເລັດ. ເຮົາຕິດຕັ້ງແລ້ວ ເຮົາກະເຂົ້າຢູ່ໃນແອັບ Kiwi Browser ຫັ້ນແຫຼະທຸກຄົນ. ແລ້ວມັນຊິເຫັນໜ້າຫຼັກແບບນີ້ທຸກຄົນ ກົດຕໍ່ໄປ. ໂອເຄ ກົດຕໍ່ໄປເນາະ. ຈາກນັ້ນກໍໃຫ້ເຮົາມາລັອກອິນເຂົ້າເຟສບຸກກ່ອນທຸກຄົນ ລັອກອິນເຂົ້າເຟສບຸກ. ປຶບ ມາເຮົາເຂົ້າສູ່ເຟສບຸກຂອງເຮົາແລ້ວເນາະທຸກຄົນເນາະ. ປຶບ ເຂົ້າສູ່ເຟສບຸກ. ໂອເຄ ຫຼັງຈາກທີ່ວ່າເຮົາລັອກອິນເຂົ້າເຟສບຸກແລ້ວ ໃຫ້ເຮົາກົດປຸ່ມກາເລກບວກ ຫຼືວ່າກາກະບາດທຸກຄົນ ເພີ່ມແທັບໃໝ່ເນາະ. ຈາກນັ້ນໃຫ້ເຮົາພິມຄຳວ່າ ຈາກນັ້ນໃຫ້ເຮົາພິມຄຳວ່າເນາະ ຂຽນຕາມຂ້າພະເຈົ້າໄດ້ເລີຍເນາະທຸກຄົນເນາະ metus.vn ປະມານນີ້. ປຶບ ແລ້ວເຮົາຊິເຫັນໂຕຢູ່ເທິງສຸດນີ້ ທຳອິດນີ້ ເຮົາກະກົດເຂົ້າໄປທຸກຄົນ. ຖ້າຫາກມັນເປັນແບບນີ້ ກະໃຫ້ເຮົາແປເປັນອັງກິດເນາະທຸກຄົນເນາະ. ເລືອກ ນີ້ມັນຊິມີປຸ່ມອັງກິດຢູ່ນີ້. ສົມມຸດວ່າເຮົາດາວໂຫຼດແອັບ Kiwi Browser ຕອນນີ້ເຮົາເຂົ້າແອັບ Kiwi Browser ແລ້ວ ເຮົາກະບໍ່ຈຳເປັນຕ້ອງດາວໂຫຼດອີກທຸກຄົນ. ກະໃຫ້ເຮົາກົດທີ່ຄຳວ່າ Install Extension ເນາະ ໝາຍຄວາມວ່າເຮົາໄປດາວໂຫຼດໄຟລ໌ຊິບມັນຫັ້ນແຫຼະ. ກະວິທີນີ້ກະຄ້າຍໆ ເອົາລົງຢູ່ໃນແອັບ ຫຼືວ່າໃນເວັບຟີເຟດ V2 ຫັ້ນແຫຼະທຸກຄົນເນາະ. ເຮົາມາດາວໂຫຼດກ່ອນ ດາວໂຫຼດ ນີ້ ໂອເຄ ເຮົາດາວໂຫຼດໄດ້ແລ້ວເນາະ. ໜ້າຈະແມ່ນໂຕນີ້ບໍ່? ມາແຕກໄຟລ໌ຢູ່ໃນນີ້ຊະ ເປັນໄຟລ໌ຊິບ. ໄຟລ໌ຊິບນີ້ເຮົາເປີດແລ້ວມັນບໍ່ເຫັນຫຍັງດອກທຸກຄົນ ມັນເປັນແບບຮູບພາບອີ່ຫຍັງຫັ້ນແຫຼະເນາະ. ອັນນີ້ເອົາມາອະທິບາຍອີກເທື່ອໜຶ່ງເດີທຸກຄົນເດີ. ສຳລັບຄົນທີ່ວ່າດາວໂຫຼດມາເນາະ ດາວໂຫຼດມາແລ້ວ ຄັນວ່າເຮົາຫາບໍ່ເຫັນເນາະ ແຕ່ວ່າໂຕນີ້ເວລາເຮົາດາວໂຫຼດຢູ່ໃນໂຕນັ້ນແລ້ວ ມັນຊິຂຶ້ນໃນນີ້ໃຫ້ເຮົາແຫຼະ ນີ້ທຸກຄົນ ກັບໂຕນີ້ນີ້ແຫຼະ metusv2.zip ນີ້ເນາະ. ດາວໂຫຼດເອງໄດ້ເດີທຸກຄົນເດີ. ແຕ່ຖ້າຫາກວ່າເຮົາສົ່ງຈາກວັອດແອັບ ເຮົາກໍໄປເລືອກຢູ່ໃນວັອດແອັບເນາະທຸກຄົນເນາະ. ອັນນີ້ແມ່ນມັນເຂົ້າໃນເຄື່ອງແລ້ວ. ເມື່ອມັນເຂົ້າໄປໃນເຄື່ອງແລ້ວ ເຮົາກໍກັບມາພີ້ ແລ້ວໃຫ້ເຮົາມາກົດທີ່ສາມຈ້ຳຢູ່ເທິງນີ້ແລ້ວ ມາເລືອກທີ່ຄຳວ່າ extension. ໂອເຄ ຫຼັງຈາກນັ້ນກໍໃຫ້ເຮົາເລືອກນີ້ ໂຕນີ້ເດີທຸກຄົນເດີ from zip ນີ້ ແລ້ວມັນຊິເຂົ້າແບບນີ້ໃຫ້ເຮົາເດ້. ກໍລະນີມັນເຂົ້າແບບນີ້ ເຮົາຊິເລືອກຫາຢູ່ໃສ? ຄັນເຮົາດາວໂຫຼດ ເຮົາກົດທີ່ບ່ອນດາວໂຫຼດເດີທຸກຄົນເດີ. ເດ ເຮົາຈື່ບໍ່ນີ້ metusv2.zip ນີ້ ໂຕນີ້ແຫຼະ. ເດ ມັນຊິຂຶ້ນແບບນີ້ນະ ມັນຈະແຕກຕ່າງໄຟລ໌ຊິບທີ່ວ່າເປັນຟີເຟດ V2 ໜ້ອຍໜຶ່ງນະທຸກຄົນ. ກົດນີ້ ກົດອັບເດດ ຫຼັງຈາກນັ້ນກົດອັບເດດປຶບມາ. ເມື່ອເຮົາອັບເດດແລ້ວ ເມື່ອເຮົາອັບເດດແລ້ວທຸກຄົນ ເຮັດຈັ່ງໃດ? ເມື່ອເຮົາອັບເດດແລ້ວ ເຮົາກໍກັບສູ່ໜ້າຫຼັກ ເຂົ້າທີ່ Method ນີ້ ຣີເຟຣຊອີກເທື່ອໜຶ່ງ ກົດ close ເນາະທຸກຄົນ ນີ້ ກົດໃສ່ນີ້ close ເດີ ນີ້ ຫຼັງຈາກນັ້ນ ເນັດມັນຊ້າເນາະ ສົມມຸດວ່າເຮົາບໍ່ທັນໄດ້ມີບັນຊີເນາະ ໃຫ້ເຮົາກົດໂຕເຫຼືອງໆນີ້ ເລີ່ມຕົ້ນກັນເລີຍນີ້ທຸກຄົນ ເຮົາລັອກອິນເຂົ້າບັນຊີ Method ກ່ອນເນາະ. ອັນນີ້ແມ່ນເຮົາສ້າງບັນຊີເນາະ ເຮົາໃສ່ອີເມວຂອງເຮົາ ປຶບ ອັນນີ້ແມ່ນລະຫັດຜ່ານ ປຶບ ບັນທຶກ ປຶບ ເຂົ້າສູ່ລະບົບ ໂອ້ຍ ໂອເຄ ອັນນີ້ແມ່ນເຮົາລັອກອິນແອັກເຄົາຂອງບັນຊີ Method ແລ້ວທຸກຄົນເນາະ ເດ. ໃນການໂພສວິດີໂອນີ້ມັນຈະຕ່າງໜ້ອຍໜຶ່ງເດີທຸກຄົນເດີ ຂ້າພະເຈົ້າບໍ່ແນ່ໃຈນະ ຂໍເລືອກເຟສບຸກ ຂໍເລືອກເປັນຕົວນີ້ຊະເນາະ ເຟສບຸກວິດີໂອ One Card Post ນະທຸກຄົນ ລອງເລືອກຕົວນີ້ເບິ່ງກ່ອນເນາະ ລອງເລືອກຕົວນີ້ເບິ່ງກ່ອນ. ສຳລັບໃນການຂຽນຫົວຂໍ້ໂພສນີ້ ຫຼືວ່າແຄບຊັນນີ້ ທຸກຄົນສາມາດຂຽນໄດ້ຕາມໃຈນະທຸກຄົນ ກະມາເລືອກໂໝດເນາະ ເລືອກເປັນການກົດໄລເພຈເນາະທຸກຄົນເນາະ ໄລເພຈ ໄລເພຈ ໃຫ້ຄົນຕິດຕາມເພຈນະ ໄລເພຈ ແລ້ວກະເຮົາຂຽນ ຝາກຕິດຕາມ ພໍດີປະມານນີ້ນະ. ໃນການປັບແຕ່ງ ທຸກຄົນນີ້ສາມາດໄປປັບແຕ່ງໄດ້ຕາມໃຈນະທຸກຄົນ ເລືອກໜ້າປົກ ປະມານນີ້ແຫຼະ. ສ່ວນທາງຂ້າງເດ ທາງຂ້າງມັນປັບປ່ຽນບໍ່ໄດ້ເນາະ ປຶບ ຕົວນີ້ບໍ່ ຫຼັງຈາກນັ້ນເຮົາກະກົດທີ່ Publish ຫຼືວ່າ Upload ທຸກຄົນເນາະ. ຫຼັງຈາກນັ້ນເຮົາກົດທີ່ Publish ຫຼືວ່າ Upload ກະໃຫ້ເຮົານີ້ມາເບິ່ງຢູ່ໃນເຟສບຸກຂອງເຮົາແຫຼະທຸກຄົນ ເຮົາມາເບິ່ງຢູ່ໃນເພຈ. One Post ນີ້ແມ່ນ ອໍ ຄັນວ່າເຮົາໂພສແບບ One Post ນີ້ ມັນຈະຂຶ້ນແບບນີ້ເດີທຸກຄົນ ມັນມີແຕ່ວິດີໂອດຽວເນາະ ແລ້ວກະມັນມີປຸ່ມໃຫ້ເຮົາຕິດຕາມຢູ່ນີ້ເລີຍເນາະທຸກຄົນເນາະ ນີ້ ປະມານນັ້ນເນາະທຸກຄົນເນາະ. ມາລອງເບິ່ງ ແລ້ວເຮົາມາລອງເບິ່ງແບບອື່ນອີກເນາະທຸກຄົນເນາະ ເຮົາມາເລືອກໂພສແບບອື່ນອີກ. ອັນ One Post ແບບບາງຢ່າງເນາະທຸກຄົນເນາະ ບາງຢ່າງນີ້ແມ່ນ One Post ຫຼືວ່າມັນມີໂພສອັນດຽວ ແຕ່ຕົວນີ້ເຮົາມາລອງເບິ່ງ ອັນນີ້ກັບຄືນເນາະ ປຶບ ໂອ້ ບໍ່ໄດ້ເດີທຸກຄົນເດີ ເຮົາຕ້ອງອັບເກຣດກ່ອນຕົວອັນນັ້ນ. ໄດ້ແບບໜ້າຈໍດຽວເດີທຸກຄົນເດີ ສຳລັບເວັບໄຊນີ້ນະ. ຄັນວ່າເຮົາຢາກໂພສແບບສອງ ຄັນວ່າເຮົາຢາກໂພສແບບເຄິ່ງຈໍ ແບບວ່າເຮົາເຫັນຜ່ານມານະ ແມ່ນມັນໄດ້ເສຍເງິນເດີທຸກຄົນເດີ ມັນໂພສຟຣີບໍ່ໄດ້ເນາະ. ສຳລັບຄລິບນີ້ກໍຂໍຈົບລົງພຽງເທົ່ານີ້ນະທຸກຄົນເນາະ. ຖ້າຢາກໃຫ້ເຮັດຄລິບແນວໃດອີກກໍສາມາດຄອມເມັນໄດ້ເນາະ ຂ້າພະເຈົ້າຈະເຮັດຄລິບສອນໃຫ້.